ທັບນັກກິລາລົດຖີບນະຄອນຫຼວງວຽງຈັນ ໄດ້ສຳເລັດການຝຶກຊ້ອມທີ່ປະເທດໄທ, ກຽມພ້ອມສ້າງຜົນງານນະຄອນຫຼວງວຽງຈັນເກມ 2025. ໃນລະຫວ່າງວັນທີ 22 ຫາ 27 ຕຸລາ 2025, ທັບນັກກິລາລົດຖີບນະຄອນຫຼວງວຽງຈັນ ກໍຄືນັກກິລາທີມຊາດລາວ ໄດ້ສຳເລັດການໄປເກັບຕົວຝຶກຊ້ອມທີ່ເຂົາໃຫຍ່ ແຂວງປາຈີນບູລີ ລາຊະອານາຈັກໄທ, ນຳທັບໂດຍທ້າວ ອາລິຍາ ພູນສະຫວັດ ຫຼື ອາເລັກ ນັກກິລາລົດຖີບມືໜຶ່ງຂອງປະເທດລາວ ເພື່ອກຽມຄວາມພ້ອມເຂົ້າຮ່ວມແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ໃນການອອກເດີນທາງໄປເກັບຕົວຝຶກຊ້ອມຄັ້ງນີ້ ໄດ້ນຳໃຊ້ງົບປະມານສະໜັບສະໜູນຂອງທ່ານ ສຸກສາຄອນ ໄຊທິລາດ ປະທານສະຫະພັນກິລາລົດຖີບນະຄອນຫຼວງວຽງຈັນ ທັງເປັນຮອງປະທານສະຫະພັນລົດຖີບແຫ່ງຊາດ, ເຊິ່ງປະກອບມີ ທ້າວ ອາລິຍາ ພູນສະຫວັດ, ທ້າວ ຖາວອນ ພົນອາສາ, ທ້າວ ທະນາກອນ ວົງເດືອນ, ທ້າວ ອະນັນໄຊ ມີລາກົງ ແລະ ນາງ ຕຸຕາ ທຳມະວົງ ເປັນນັກກິລາຍິງໜຶ່ງດຽວຂອງທັບນັກກິລາລົດຖີບນະຄອນຫຼວງວຽງຈັນ ທີ່ຈະເຂົ້າຮ່ວມແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນຮັບກຽດເປັນເຈົ້າພາບ. ການຝຶກຊ້ອມແມ່ນໃຊ້ເວລາ 6 ວັນ, ເລີ່ມແຕ່ວັນທີ 22 ຫາ 27 ຕຸລາ 2025 ມາຮອດປັດຈຸບັນແມ່ນສຳເລັດແລ້ວ, ເພື່ອສົ່ງເສີມໃຫ້ນັກກິລາທີມຊາດລາວ ໄດ້ຝຶກຊ້ອມສະໜາມທີ່ຈະໃຊ້ແຂ່ງຂັນຕົວຈິງ ໃນງານມະຫະກຳຊີເກມຄັ້ງທີ 33 ທີ່ລາຊະອານາຈັກໄທເປັນເຈົ້າພາບ ແລະ ຍັງເປັນການຝຶກຊ້ອມກຽມຄວາມພ້ອມໃຫ້ທັບນັກກິລາທີມນະຄອນຫຼວງວຽງຈັນ ທີ່ຈະເຂົ້າຮ່ວມແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໃນລະຫວ່າງວັນທີ 15 ຫາ 25 ພະຈິກ 2025 ນີ້ອີກດ້ວຍ.